ພີ່ນ້ອງ, ມື້ນີ້ເຮົາຊິມາເວົ້າຫົວຂໍ້ກ່ຽວກັບເລື່ອງຜົນຂອງຄວາມເຊື່ອ ວ່າມີຜົນກະທົບໃນດ້ານການຮັບໃຊ້ແນວໃດ. ຜົນຂອງຄວາມເຊື່ອນີ້ ພີ່ນ້ອງ, ເຮັດໃຫ້ເຮົານັ້ນປະກາດຂ່າວປະເສີດດ້ວຍໃຈກ້າຫານ. ໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ ຢູ່ໃນພະທຳໂລມບົດທີ 1 ຂໍ້ທີ 16. ເພາະວ່າເຮົາບໍ່ມີຄວາມລະອາຍໃນເລື່ອງຂ່າວປະເສີດ, ດ້ວຍວ່າຂ່າວປະເສີດນັ້ນເປັນລິດເດດອຳນາດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ, ພວກຢິວກ່ອນ ແລະ ຄົນຕ່າງຊາດດ້ວຍ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ. ພະເຈົ້າຜູ້ລູກສັນລະເສີນຍົກຍ້ອງໃຫ້ກຽດພະອົງ, ຂອບຄຸນພະອົງສຳລັບພະຄຳຂອງພະອົງທີ່ມາເຖິງພວກຂ້ານ້ອຍທັງຫຼາຍ. ຂໍພະວິນຍານບໍລິສຸດເຈົ້າໄດ້ຊົງໂຜດນຳໃຫ້ພວກຂ້ານ້ອຍເຂົ້າໃຈຢ່າງຖືກຕ້ອງ ແລະ ເຊື່ອຟັງຖ້ອຍຄຳຂອງພະອົງ. ອະທິຖານຂໍການຊົງນຳພາຈາກພະວິນຍານບໍລິສຸດເຈົ້າ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ຜົນຂອງຄວາມເຊື່ອເຮັດເຮົານັ້ນປະກາດຂ່າວປະເສີດດ້ວຍໃຈກ້າຫານ. ເຮົາຊິມາເບິ່ງ ພີ່ນ້ອງ, ເປັນຫຍັງຂ່າວປະເສີດຈຶ່ງສຳຄັນ? ເພາະຂ່າວປະເສີດນັ້ນເປັນລິດເດດຂອງພະເຈົ້າ. ເພາະຂ່າວປະເສີດນັ້ນເຮັດໃຫ້ເຮົາທັງຫຼາຍນັ້ນໄດ້ບັງເກີດໃໝ່ເມື່ອເຮົາຕ້ອນຮັບເອົາ. ເພາະສະນັ້ນ ພີ່ນ້ອງ, ແຕ່ຂ່າວປະເສີດນັ້ນ ພະເຈົ້າບໍ່ຢາກໃຫ້ຈອດ ຫຼື ຢຸດແຕ່ກັບຊີວິດພວກເຮົາເທົ່ານັ້ນ, ແຕ່ພະເຈົ້າຕ້ອງການຢາກໃຫ້ຂ່າວປະເສີດນີ້ຂະຫຍາຍອອກໄປ. ຢາກໃຫ້ຄົນທັງຫຼາຍນີ້ໄດ້ຍິນຂ່າວປະເສີດ ແລະ ຮັບເຊື່ອໃນອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກ, ເຮົາຊິມາເບິ່ງ ເມື່ອຄຣິສຕະຈັກຍຸກແລກ ຫຼາຍຄົນໄດ້ເຊື່ອໃນອົງພະເຢຊູຄຣິດເຈົ້ານັ້ນ ເກີດການປ່ຽນແປງ, ເກີດການກ້າຫານຢ່າງອັດສະຈັນ ພີ່ນ້ອງ. ພວກບັນດາອັກຄະສາວົກ ແລະ ຄົນທີ່ເຊື່ອໃນຄຣິສຕະຈັກຍຸກແລກ, ຫຼັງຈາກພະເຢຊູຄຣິດເຈົ້າໄດ້ສະເດັດສູ່ສະຫວັນ, ພະອົງໄດ້ເທພະວິນຍານບໍລິສຸດລົງມາເໜືອຜູ້ທີ່ເຊື່ອ. ແລະ ສິ່ງໜຶ່ງທີ່ເຂົາໄດ້ໃຫ້ຄວາມສຳຄັນນັ້ນ ຄືການປະກາດຂ່າວປະເສີດ. ເຂົາປະກາດກັບໃຜແດ່ ພີ່ນ້ອງ? ໜຶ່ງ, ເຂົາປະກາດກັບຄົນທົ່ວໆໄປ. ປະກາດກັບຄົນທົ່ວໆໄປ ໝາຍຄວາມວ່າຫຍັງ ພີ່ນ້ອງ? ຄົນທີ່ເຂົາມີໂອກາດໄດ້ພົບໃນສະຖານທີ່ຕ່າງໆ. ຄົນທີ່ເຊື່ອໃນເວລານັ້ນ ເມື່ອເຂົາກ້າວອອກໄປ ເຂົາໄດ້ເຫັນຄົນທັງຫຼາຍນີ້ ເຂົາຊິປະກາດວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນຈາກບາບກຳ. ພີ່ນ້ອງທີ່ຮັກທັງຫຼາຍ, ແຕ່ກ່ອນໜ້ານັ້ນ ພີ່ນ້ອງ, ເຂົາຍັງບໍ່ທັນໄດ້ເຊື່ອໃນອົງພະເຢຊູຄຣິດເຈົ້ານີ້ ເຂົາບໍ່ກ້າຢາກເວົ້າເລື່ອງຂອງພະອົງ. ເຖິງວ່າເຊື່ອແລ້ວ ພີ່ນ້ອງ, ຍັງບໍ່ໄດ້ຮັບການເຈິມພິເສດຈາກພະວິນຍານບໍລິສຸດ, ບາງຄັ້ງກໍຍັງບໍ່ກ້າ. ເພາະສະນັ້ນ ພີ່ນ້ອງ, ເປັນພື້ນຖານສຳຄັນ ເມື່ອເຮົາເຊື່ອໃນອົງພະເຢຊູຄຣິດເຈົ້າ, ພະວິນຍານບໍລິສຸດເຈົ້າເຂົ້າມາຢູ່ໃນຊີວິດຂອງເຮົາ ແລະ ຢູ່ກັບເຮົາ. ເພາະສະນັ້ນ ພີ່ນ້ອງ, ເຂົາໄປບ່ອນໃດ ໃນຄຣິສຕະຈັກຍຸກແລກ, ເຖິງວ່າຈະມີການຂົ່ມເຫງ, ມີຄວາມຍາກລຳບາກ, ແຕ່ໄປບ່ອນໃດເຂົາໄດ້ປະກາດພະຄຳຂອງພະເຈົ້າ. ໄປບ່ອນໃດເຂົາໄດ້ປະກາດຂ່າວປະເສີດວ່າພະເຢຊູເປັນອົງພະຜູ້ໂຜດໃຫ້ພົ້ນຈາກບາບກຳ ພີ່ນ້ອງ. ອັນນີ້ຈຶ່ງເປັນເລື່ອງສຳຄັນ. ຍ້ອນຫຍັງ? ຍ້ອນເຂົາມີຄວາມເຊື່ອ, ເຂົາຈຶ່ງກ້າຫານ. ເຂົາປະກາດກັບໃຜແດ່ ພີ່ນ້ອງ? ປະກາດກັບຄົນທີ່ເຂົາມີເປົ້າໝາຍແລ້ວ. ຄົນມີເປົ້າໝາຍແລ້ວ ໝາຍຄວາມວ່າເຂົາໄດ້ໄປຫາຄົນທີ່ເຂົາຮູ້ຈັກ, ຄອບຄົວ ແລະ ບຸກຄົນທີ່ເຂົາໄດ້ຮູ້ຈັກຮັກແກ່ນ. ເຂົາໄດ້ໄປພົບພໍ້ຄົນເຫຼົ່ານັ້ນ, ໄດ້ເວົ້າຂ່າວປະເສີດ ພີ່ນ້ອງ. ບໍ່ມີຄວາມອາຍເລີຍ, ມີຄວາມກ້າຫານ. ເພາະສະນັ້ນ ພີ່ນ້ອງ, ຖ້າເຮົາເຊື່ອໃນອົງພະເຢຊູຄຣິດເຈົ້າຈິງໆນີ້ ເຮົາຊິມີຄວາມກ້າຫານໃນການແບ່ງປັນຂ່າວປະເສີດ. ເປັນຫົວໃຈຂອງພະເຢຊູຄຣິດເຈົ້າ ພີ່ນ້ອງ. ກ່ອນພະອົງຈະຂຶ້ນສະຫວັນ, ພະອົງໄດ້ສັ່ງພວກສາວົກ ຢູ່ໃນມັດທາຍບົດທີ 28 ຂໍ້ທີ 18 ຫາຂໍ້ທີ 20. ພະເຢຊູຄຣິດເຈົ້າບອກວ່າ ອຳນາດທັງໝົດໃນສະຫວັນ ແລະ ແຜ່ນດິນໂລກ ໄດ້ມອບໃຫ້ແກ່ເຮົາແລ້ວ. ເຫດສະນັ້ນ ເຈົ້າທັງຫຼາຍຈົ່ງອອກໄປ ເຮັດໃຫ້ຄົນທຸກຊາດເປັນລູກສິດ, ໃຫ້ເຂົາຮັບບັບຕິສະມາໃນພະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ. ສັ່ງສອນເຂົາໃຫ້ຖືຮັກສາສິ່ງສາລະພັດ ຫຼື ເຊື່ອຟັງ ທີ່ເຮົາໄດ້ບອກໄວ້ແກ່ເຈົ້າແລ້ວນັ້ນ. ນີ້ແຫຼະ ເຮົາຈະຢູ່ກັບເຈົ້າທັງຫຼາຍທຸກວັນຈົນສິ້ນໂລກນີ້. ພີ່ນ້ອງທີ່ຮັກ, ພວກສາວົກຂອງພະອົງໄດ້ເຊື່ອໃນອົງພະເຢຊູຄຣິດເຈົ້າ ແລະ ຄົນທັງຫຼາຍທີ່ເຊື່ອໃນອົງພະເຢຊູຄຣິດເຈົ້າ, ເຂົາໄປບ່ອນໃດເຂົາໄດ້ກ່າວຂ່າວປະເສີດ. ເຂົາໄດ້ປະກາດກັບຄົນທັງຫຼາຍ, ປະກາດກັບຄົນທີ່ເຂົາຮູ້ຈັກຮັກແກ່ນ. ພີ່ນ້ອງທີ່ຮັກ, ຢູ່ໃນພະຄຳກິດຈະການບົດທີ 11 ຂໍ້ທີ 19 ເຖິງຂໍ້ທີ 21 ພະຄຳຂອງພະເຈົ້າບອກວ່າ ຄົນທັງຫຼາຍທີ່ໄດ້ກະຈັດກະຈາຍໄປເພາະການຂົ່ມເຫງນັ້ນ ກໍໄດ້ປະກາດຂ່າວປະເສີດ, ໄດ້ປະກາດຖ້ອຍຄຳຂອງພະເຈົ້າກັບຄົນຢິວ ແລະ ຄົນຕ່າງຊາດດ້ວຍ. ພີ່ນ້ອງທີ່ຮັກ, ສະນັ້ນພະຄຳຂອງພະເຈົ້ານີ້ບໍ່ໄດ້ຖືກຈຳກັດໄວ້ສຳລັບກຸ່ມຄົນໃດໜຶ່ງ, ເຜົ່າໃດໜຶ່ງ, ແຕ່ສຳລັບນານາຊາດ, ສຳລັບຄົນທັງຫຼາຍ. ພີ່ນ້ອງທີ່ຮັກທັງຫຼາຍ, ເມື່ອເຮົາມີຄວາມເຊື່ອນີ້ ເຮົາກ້າບໍ່ເປັນພະຍານວ່າພະເຢຊູເປັນພະຜູ້ໄຖ່? ເຮົາເຫັນເພື່ອນຝູງເຮົາ, ເຫັນຄອບຄົວເຮົາ, ເຫັນຄົນທັງຫຼາຍທີ່ເຮົາມີໂອກາດໄດ້ພົບປະໃນຖານະທີ່ເຮົາເປັນຜູ້ເຊື່ອ. ຖ້າເຮົາເຊື່ອຈິງໆ ເຮົາຈະກ້າ ພີ່ນ້ອງ. ພະວິນຍານບໍລິສຸດເຈົ້າຢູ່ໃນເຮົາ ຈະເຮັດໃຫ້ເຮົາກ້າເປັນພະຍານ. ອັນນີ້ອັນທີໜຶ່ງ ພີ່ນ້ອງ. ບັດນີ້ເພິ່ນປະກາດກັບໃຜແດ່ ພີ່ນ້ອງ? ປະກາດດ້ວຍໃຈກ້າຫານກັບໃຜແດ່? ປະການທີສອງ ເພິ່ນປະກາດຂ່າວປະເສີດກັບຜູ້ນຳສາສະໜາ. ພີ່ນ້ອງທີ່ຮັກ, ໃນເວລານັ້ນ ຜູ້ນຳສາສະໜານີ້ມີອິດທິພົນຕໍ່ຄົນພໍສົມຄວນ, ນອກເໜືອຈາກຜູ້ປົກຄອງທາງບ້ານເມືອງ. ປັດຈຸບັນນີ້ຄືກັນພີ່ນ້ອງ, ສາສະໜານີ້ຈະມີອິດທິພົນຕໍ່ຄົນ ບໍ່ວ່າສາສະໜາໃດກໍແລ້ວແຕ່. ສະນັ້ນ ຜູ້ນຳສາສະໜາເປັນຜູ້ທີ່ມີຄວາມຮູ້ເລື່ອງຫຼັກທຳຕ່າງໆ. ໃນສະໄໝນັ້ນ ເລື່ອງກົດບັນຍັດຕ່າງໆ ມີຜູ້ນຳສາສະໜາຫຼາຍພວກພີ່ນ້ອງ, ແຕ່ສິ່ງທີ່ຂ້າພະເຈົ້າຢາກເວົ້າ ອັນທີໜຶ່ງຄືພວກນັກທຳພີ່ນ້ອງ, ພວກນັກທຳ ເຂົາຊ່ຳຊອງເລື່ອງທຳມະບັນຍັດຕ່າງໆ. ຄົນນັບໜ້າຖືຕາພີ່ນ້ອງ ເຂົາຈະຢູ່ໃສພີ່ນ້ອງ? ຢູ່ຕາມຊີນາກອກ ຫຼື ສາລາທຳຕ່າງໆເນາະ, ພາສາອັງກິດວ່າຊີນາກອກ. ພີ່ນ້ອງທີ່ຮັກ ເຂົາຈະສອນກົດບັນຍັດ ສອນພັນທະສັນຍາເດີມ. ພີ່ນ້ອງທີ່ຮັກ ເລື່ອງກ່ຽວຂ້ອງກັບເລື່ອງພະເຈົ້າຢາເວ. ເຂົາປະກາດກັບໃຜອີກພີ່ນ້ອງ? ປະກາດກັບພວກຟາຣິຊາຍ, ພວກທີ່ເຄັ່ງຄັດພີ່ນ້ອງ ທາງດ້ານລະບົບລະບຽບສາສະໜາຕ່າງໆ. ແຕ່ພວກອະໂສກ ແລະ ພວກທີ່ເຊື່ອ ເມື່ອເກີດຄວາມເຊື່ອໃນໃຈ ມັນຢຸດບໍ່ໄດ້ພີ່ນ້ອງ, ມັນຮ້ອນຮົນ ມີຄວາມກ້າຫານ. ພີ່ນ້ອງລອງເບິ່ງ, ຄັນເຮົາຊິໄປເວົ້າກັບຄົນມີຄວາມຮູ້ດ້ານສາສະໜາໃດໜຶ່ງນີ້ ເຮົາຕ້ອງຕຽມຂໍ້ມູນຢ່າງດີແມ່ນບໍ່? ເຖິງວ່າຕຽມຂໍ້ມູນຢ່າງດີ ມັນຍັງຢ້ານໆກົວໆບາງເທື່ອ. ແຕ່ວ່າພວກສາວົກ ແລະ ຄົນທີ່ເຊື່ອໃນຄຣິສຕະຈັກຍຸກແລກນີ້ບໍ່ຢ້ານເລີຍພີ່ນ້ອງ, ເຂົ້າໄປລົມກັບພວກນັກທຳ, ເຂົ້າໄປເວົ້າຂ່າວປະເສີດກັບໃຜພີ່ນ້ອງ? ກັບພວກຟາຣິຊາຍ. ສະນັ້ນ ຢູ່ໃນພະຄຳລູກາພີ່ນ້ອງ, ຢູ່ໃນບົດທີ 11 ຢູ່ໃນຂໍ້ທີ 34 ຫາຂໍ້ທີ 43 ນີ້ ກໍໄດ້ກ່າວໄວ້ຢ່າງຊັດເຈນພີ່ນ້ອງວ່າ ພວກບັນດາຄົນທີ່ເຊື່ອ ແລະ ພວກສາວົກນີ້ ໄດ້ເຂົ້າໄປເວົ້າກັບພວກຫຍັງພີ່ນ້ອງ? ພວກນັກທຳ ແລະ ພວກຟາຣິຊາຍ. ເຮົາຊິເຫັນວ່າບໍ່ທຳມະດາພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງ? ຄັນໄປເວົ້າຜິດ ພວກນີ້ກໍຊິອັດເດ້ ເພາະເຂົາມີຄວາມຮູ້ເດ້. ແຕ່ວ່າພວກອະໂສກ ແລະ ພວກທີ່ເຊື່ອເວລານັ້ນເດ້ ເຂົາໄດ້ເຂົ້າໄປ ເຂົາໄດ້ໄປເວົ້າ ແລະ ຢູ່ໃນບົດທີ 12 ຂໍ້ທີ 1 ຫາຂໍ້ທີ 3 ເຊັ່ນດຽວກັນ. ມີທັງພວກນັກທຳ ມີທັງພວກຟາຣິຊາຍ ພວກທີ່ມີຄວາມຮູ້ຊ່ຳຊອງທາງດ້ານສາສະໜາ. ແຕ່ເຂົາບໍ່ເຄີຍອາຍ ບໍ່ເຄີຍຢ້ານກົວ. ເພາະຫຍັງພີ່ນ້ອງ? ເພາະເຂົາໄດ້ເຊື່ອໃນຂ່າວປະເສີດຈິງໆ, ໄດ້ເຊື່ອໃນພະເຢຊູຄຣິດເຈົ້າ, ເພາະເຂົາໄດ້ຮັບການນຳຈາກພະວິນຍານບໍລິສຸດເຈົ້າ. ເພາະສະນັ້ນພີ່ນ້ອງ, ຖ້າເຮົາເຊື່ອໃນພະອົງນັ້ນ, ພະວິນຍານບໍລິສຸດເຈົ້າຈະນຳເຮົາ ໃຫ້ເຮົາມີຄວາມກ້າຫານໃນການປະກາດຂ່າວປະເສີດ, ແມ້ກະທັ່ງຜູ້ຊ່ຳຊອງໃນດ້ານສາສະໜາຕ່າງໆ. ເຮົາຊິມີໂອກາດເວົ້າຄ່ອງແຄ້ວ ແລະ ພະວິນຍານບໍລິສຸດເຈົ້າຈະນຳຄົນເຫຼົ່ານັ້ນໃຫ້ກັບໃຈ. ພີ່ນ້ອງທີ່ຮັກ, ອັນນີ້ອັນທີສອງ, ເຮົາຊິເຫັນວ່າຜູ້ທີ່ເຊື່ອໃນເວລານັ້ນເຂົ້າໄປໃນທຳມະສາລາ, ພວກອັກຄະສາວົກໄດ້ພົບປະກັບພວກຜູ້ນຳທາງສາສະໜາ ແລະ ໃນທີ່ສຸດພະວິນຍານບໍລິສຸດເຈົ້າໄດ້ນຳພວກເພິ່ນ, ເພິ່ນໄດ້ຕອບຄຳຖາມ ແລະ ປະກາດຂ່າວປະເສີດ ໂດຍເອົາແກ່ນແທ້ຂອງຂ່າວປະເສີດມາເວົ້າສູ່ຄົນເຫຼົ່ານັ້ນຟັງ. ພີ່ນ້ອງທີ່ຮັກທັງຫຼາຍ, ພະເຈົ້າພໍພະໄທຫຼາຍ, ຢາກຊິໃຊ້ຊີວິດຂອງເຮົາຢ່າງນັ້ນ. ປະການສຸດທ້າຍພີ່ນ້ອງ, ກ້າຫານເນາະ, ຜົນຂອງຄວາມເຊື່ອນີ້ມີຄວາມກ້າຫານໃນການປະກາດຂ່າວປະເສີດນີ້ດ້ວຍໃຈກ້າຫານນີ້. ອັນສຸດທ້າຍຄືປະກາດກັບພີ່ນ້ອງ ຜູ້ມີອິດທິພົນໃນສັງຄົມ. ໃນເວລານັ້ນພີ່ນ້ອງ ໃນຄຣິສຕະຈັກແລກ ໃນພະຄຳກິດຈະການນີ້ ຖ້າພີ່ນ້ອງເບິ່ງໄປນະ ບົດທີ 4 ທີ 5 ຫຼັງຈາກຄົນມາເຊື່ອພະເຢຊູຫຼາຍເປັນໃດພີ່ນ້ອງ? ຄຣິສຕະຈັກຖືກຂົ່ມເຫງ, ຜູ້ຮັບໃຊ້ພະເຈົ້າຖືກ ບາງຄົນກໍຫຍັງພີ່ນ້ອງ? ແກ່ງກັນຫຼາຍຢ່າງ, ມີອຸປະສັກຫຼາຍຢ່າງ, ແຕ່ວ່າເຂົາປະກາດກັບໃຜພີ່ນ້ອງ? ກັບຜູ້ປົກຄອງເມືອງ. ພີ່ນ້ອງເບິ່ງໂລດພະຄຳກິດຈະການເນາະ, ເຂົາປະກາດກັບຜູ້ປົກຄອງເມືອງ. ອາຈານເປໂຕບອກເລີຍພີ່ນ້ອງ, ບໍ່ຢຸດ, ເພິ່ນພະຍາຍາມຫ້າມໃຫ້ຢຸດ ບໍ່ໃຫ້ເວົ້າ, ແຕ່ເພິ່ນເວົ້າຈັ່ງໃດພີ່ນ້ອງ? ໃຫ້ເພິ່ນເລືອກວ່າຈະເຊື່ອຟັງພະເຈົ້າກັບມະນຸດທຳມະດາ, ເພິ່ນຈະເຊື່ອຟັງໃຜ? ແລະ ໃນທີ່ສຸດພີ່ນ້ອງ ເພິ່ນກໍປ່ອຍໄປເນາະ, ເພາະຫາຄວາມຜິດບໍ່ໄດ້, ເພິ່ນບໍ່ໄດ້ເຮັດຫຍັງ, ເພິ່ນບໍ່ໄດ້ໄປລົບກວນກໍ່ຄວາມວຸ່ນວາຍທາງດ້ານການເມືອງ, ແຕ່ເພິ່ນເວົ້າວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນຈາກບາບກຳ ເທົ່ານັ້ນເພິ່ນເວົ້າ. ເພາະສະນັ້ນພີ່ນ້ອງທີ່ຮັກ, ເວລາເຮົາປະກາດຂ່າວປະເສີດກັນເນາະ, ເຮົາຈະບໍ່ໄປແຕະຕ້ອງເລື່ອງອື່ນ, ບໍ່ໄປກ້າວກ່າຍແນວອື່ນ, ແຕ່ເຮົາເວົ້າແຕ່ເລື່ອງພະເຢຊູຄຣິດເຈົ້ານີ້, ເຮົາກ້າໃນທາງທີ່ຖືກຕ້ອງ. ເພາະສະນັ້ນພີ່ນ້ອງທີ່ຮັກ, ຜູ້ມີຖານະທາງສັງຄົມດ້ວຍເນາະ, ໄປປະກາດກັບຄົນມີຖານະທາງສັງຄົມ, ຄົນຮັ່ງຄົນມີເນາະ, ບັນດາກາໂສກ, ບັນດາຜູ້ຮັບໃຊ້ພະເຈົ້າ, ບັນດາຄຣິສຕຽນຍຸກແລກເຂົາໄດ້ໄປ. ພະຄຳກິດຈະການກໍໄດ້ກ່າວໄວ້ຢ່າງນັ້ນ. ຢູ່ໃນຫັ້ນມີໃສພີ່ນ້ອງ? ຢູ່ໃນກິດຈະການບົດທີ 4 ຂໍ້ທີ 18 ຫາຂໍ້ 22, ບົດທີ 5 ຂໍ້ທີ 29 ຫາຂໍ້ທີ 32 ເນາະ. ເມື່ອເພິ່ນໄດ້ເຊື່ອແລ້ວພີ່ນ້ອງ ເຮັດໃຫ້ມີຄວາມໝັ້ນໃຈ, ເຊື່ອແລ້ວເຮັດໃຫ້ມີຄວາມກ້າຫານ, ເຊື່ອແລ້ວພີ່ນ້ອງ ເຮັດໃຫ້ມີຄວາມຫຍັງ? ກະຕືລືລົ້ນ. ສະນັ້ນ ພີ່ນ້ອງທີ່ຮັກ, ເມື່ອເຮົາເຊື່ອໃນຂ່າວປະເສີດ, ເຊື່ອໃນພະເຢຊູແລ້ວ, ເຮົາເປັນຄົນກ້າແນວນັ້ນບໍ່? ຫຼືວ່າຍັງບໍ່ກ້າປານໃດ? ຂໍພະວິນຍານບໍລິສຸດເຈົ້າຊ່ວຍພວກເຮົາ ພີ່ນ້ອງ. ຄວາມເຊື່ອນີ້ ພີ່ນ້ອງ ເກີດຈາກການໄດ້ຍິນ, ຄວາມເຊື່ອເກີດຈາກປະສົບການ. ຖ້າເຮົາມີປະສົບການກັບພະເຈົ້າ ເໝືອນກັບພວກສາວົກ ພີ່ນ້ອງ, ເພິ່ນມີປະສົບການກັບພະວິນຍານບໍລິສຸດເຈົ້າ, ກັບພະເຢຊູຄຣິດເຈົ້າ. ສະນັ້ນ ຊີວິດຂອງຄຣິສຕຽນເຮົາ ພີ່ນ້ອງ, ຖ້າມີຜົນຄວາມເຊື່ອແລ້ວ ຈະເຮັດໃຫ້ເຮົາມີຄວາມກ້າຫານໃນການປະກາດຂ່າວປະເສີດ. ທີໜຶ່ງ ປະກາດກັບ ພີ່ນ້ອງ, ປະກາດກັບຄົນທົ່ວໄປ. ສອງ ປະກາດກັບບັນດາຜູ້ນຳສາສະໜາ. ອັນທີສາມ ປະກາດກັບບຸກຄົນທີ່ມີອິດທິພົນໃນສັງຄົມ. ແລະ ພະວິນຍານບໍລິສຸດເຈົ້າໄດ້ນຳຄົນເຫຼົ່ານັ້ນກັບໃຈ ຈຳນວນໜຶ່ງທີ່ພະເຈົ້າເລືອກໄວ້ ພີ່ນ້ອງ. ສະນັ້ນ ຂໍຖວາຍກຽດແກ່ພະອົງໃນຊີວິດຂອງເຮົາ ທີ່ເຮົາຈະມີຄວາມກ້າຫານໃນການປະກາດຂ່າວປະເສີດ ຖ້າວ່າເຮົາເຊື່ອໃນພະເຢຊູຈິງໆ. ຂໍໃຫ້ເຮົາອະທິຖານນຳກັນ ພີ່ນ້ອງ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າໄດ້ຊ່ວຍພວກຂ້ານ້ອຍ ທີ່ຈະຈື່ຈຳ ແລະ ນຳໃຊ້ໃນການດຳເນີນຊີວິດ. ໃຫ້ພວກຂ້ານ້ອຍເຊື່ອຟັງຖ້ອຍຄຳຂອງພະອົງຫຼາຍກວ່າເຫດຜົນພວກຂ້ານ້ອຍເອງ. ພວກລູກມອບຖ້ອຍຄຳນີ້ໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກຄົນທີ່ໄດ້ຍິນໄດ້ຟັງ ໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່ໃນໂອກາດຕໍ່ໄປ.